ພອນສະຫວ່າງໃຕ້ເນາະ ຕົ້ນພອນສະຫວ່າງໃຕ້ ຟ້ອນປະກອບສຽງກຳລັງບ້ານຊອກເນາະ ແລະ ຄະນະທີສາມ ມັດທະຍົມຕົ້ນນາເຕີຍເນາະ ຟ້ອນປະກອບສຽງລຳພູໄທເນາະ ແລະ ສ່ວນຄະນະທີສີ່ ຄະນະສຸດທ້າຍເນາະ ກໍຄື ຄະນະທີ່ແຈ້ງໃຫ້ບັນດາທ່ານແຂກຜູ້ມີກຽດເນາະ ກໍຄືພີ່ນ້ອງທີ່ຢູ່ທາງບ້ານເນາະ ໄດ້ຮູ້ໄດ້ຊາບວ່າມື້ນີ້ທາງທີມງານວິທະຍຸກະຈາຍສຽງເນາະ ໄດ້ນຳທີມງານມາປັກຫຼັກຢູ່ທີ່ສາລາແກ່ງຂອງ ເພື່ອນຳເອົາບັນຍາກາດສົດໆ ຜ່ານຄື້ນຄວາມຖີ່ 103 ເນາະ ໃຫ້ພີ່ນ້ອງເຮົາທີ່ຢູ່ທາງບ້ານບໍ່ມີໂອກາດໄດ້ມາເບິ່ງມາຊົມໂດຍຕົນເອງເນາະ ກໍສາມາດໝູນຄື້ນໄປທີ່ 103 ເນາະ ແລ້ວກໍຟັງບັນຍາກາດສົດໆ ພ້ອມດຽວກັບບັນດາທ່ານທີ່ຢູ່ໃນງານໃນຂະນະນີ້ ແລະ ສ່ວນທີມງານເນາະທີ່ມາຮ່ວມກັນໃນມື້ນີ້ເນາະ ກໍມີນັກຈັດລາຍການຫຼາຍໆທ່ານເນາະ ທຸກທ່ານ ໃນໂອກາດເນາະ ບັນລະຍາຍບົດຟ້ອນເນາະ ຈະໃຫ້ ມອບໃຫ້ທາງພິທີກອນ ໂຄສົກທາງດ້ານພິທີການ. ຈາກນັ້ນກໍມີການຂໍເຂົ້າມາສຸກສະບາຍດີມາຍັງພີ່ນ້ອງທ່ານຜູ້ຟັງຢູ່ທາງບ້ານ ແລະກໍຂໍສະແດງຄວາມເຄົາລົບນັບຖືມາຍັງບັນດາທ່ານແຂກຜູ້ແທນເນາະ ທີ່ເຄົາລົບ ແລະ ນັບຖືຢ່າງສູງ. ແລ້ວມື້ນີ້ ຫຼັງຈາກທີ່ພິທີທາງການເພິ່ນໄດ້ເປີດເວທີເນາະ ເປັນທີ່ຮຽບຮ້ອຍ, ບັນດາທ່ານແຂກຜູ້ມີກຽດ ແລະກໍພີ່ນ້ອງທ່ານຜູ້ຟັງຢູ່ທາງບ້ານກໍຊິໄດ້ ແລ້ວກໍຄືບັນຍາກາດທີ່ຜ່ານໄປເນາະ ສຳລັບຂະບວນຟ້ອນປະເພນີ ທາງພາກສ່ວນທາງພໍ່ແມ່ພີ່ນ້ອງທາງບ້ານໄຊຍະພູມສະແດງ ແລ້ວກະທາງພໍ່ແມ່ພີ່ນ້ອງສຳລັບຂະບວນຟ້ອນທາງຂອງຝັ່ງຈັງຫວັດມຸກດາຫານ. ແລະທີ່ຕິດຕາມມາຕິດໆກໍຄືຈະເປັນຂະບວນຟ້ອນປະເພນີຈາກທາງຝັ່ງມຸກດາຫານ ຈັງຫວັດມຸກດາຫານເນາະ. ແລະສຳລັບຂະບວນຟ້ອນທີ່ກຳລັງກ້າວເຂົ້າສູ່ໜ້າສາລາແຄມຂອງເນາະ ທີ່ບັນດາທ່ານແຂກຜູ້ມີກຽດໄດ້ເບິ່ງໄດ້ຊົມປັດຈຸບັນນີ້ ຈະເປັນຂະບວນຟ້ອນປະເພນີຈາກທາງຝັ່ງຈັງຫວັດມຸກດາຫານເນາະ ກຳລັງຜ່ານສາລາແຄມຂອງແຫ່ງນີ້ວ່າຊັ້ນຊະເນາະ ບັນດາທ່ານແຂກຜູ້ມີກຽດໄດ້ຕິດຕາມຮັບຊົມຢູ່ໃນປັດຈຸບັນນີ້ເນາະ ກະຖືວ່າເບິ່ງແລ້ວເນາະ ກະມີຄວາມສວຍງາມອ່ອນຊ້ອຍເນາະ ທີ່ສະແດງອອກເນາະ ເຖິງສິລະປະວັດທະນະທຳ ຫຼືວ່າວັນນະຄະດີ ບົດຟ້ອນຂອງພີ່ນ້ອງທາງມຸກດາຫານ ເນາະ ໄດ້ມາທຳການສະແດງໃຫ້ບັນດາທ່ານແຂກຜູ້ມີກຽດເນາະ ແລ້ວກໍພີ່ນ້ອງຊາວເມືອງໄກສອນ ບໍລິຫານ ກໍຄືພີ່ນ້ອງຊາວແຂວງສະຫວັນນະເຂດ ໄດ້ເບິ່ງໄດ້ຊົມໄປພ້ອມໆກັນບັນດາທ່ານ. ເຈົ້າ ສຳລັບພີ່ນ້ອງທ່ານຜູ້ຟັງຢູ່ທາງບ້ານ ແລ້ວກໍໃນສະຫວັນນະເຂດເນາະ ພວກເຮົາກໍຖືວ່າໄດ້ໄປຮ່ວມພິທີງານບຸນອອກພັນສາພະບໍລະນາປະຈຳປີພຸດທະສັກກະລາດ 2554 ຢູ່ທາງຈັງຫວັດມຸກດາຫານເນາະ. ມື້ນີ້ກໍພີ່ນ້ອງຊາວແຂວງສະຫວັນນະເຂດ ກໍຄືເມືອງໄກສອນ ບໍລິຫານ ກໍຖືວ່າໄດ້ຕ້ອນຮັບປະຈຳທາງເນາະ ບັນດາຫຼາຍຂະບວນຟ້ອນເນາະ ດັ່ງທີ່ໂຄສົກພິທີການເພິ່ນໄດ້ນຳສະເໜີຜ່ານໄປເນາະ. ກະມີຂະບວນຟ້ອນຈາກນ້ອງນັກຮຽນນັກສຶກສາມັດທະຍົມຕົ້ນທາດອີງຮັງ ບ້ານທາດອີງຮັງ ເມືອງໄກສອນ ພົມວິຫານເນາະ ເຊິ່ງຈະມາໃນຈັງຫວະຄອນສະຫວັນເນາະ ນ້ອງຕາເນາະ. ເຈົ້າ ໃນຂະບວນຟ້ອນທີສອງເນາະ ຈະເປັນຂະບວນຟ້ອນຈາກນ້ອງນັກຮຽນມັດທະຍົມຕົ້ນໂພນສະຫວັນ ເປັນ ມ.ຕົ້ນ ຈາກທາງທາດອີງຮັງ ມາໃນຈັງຫວະຄອນສະຫວັນເນາະ. ເນາະ ອັນນີ້ຖືວ່າເປັນຂະບວນຟ້ອນທີ່ເພິ່ນໄດ້ຄັດເລືອກມາແລ້ວວ່າຊັ້ນຊະເນາະ ເຊິ່ງເປັນຄະນະທີ່ໄດ້ຊະນະເລີດໃນປະເພດລຳຄອນສະຫວັນ ເຊິ່ງເປັນໜຶ່ງໃນສີ່ຂອງລຳສີ່ຈັງຫວະປະຈຳແຂວງສະຫວັນນະເຂດຂອງເຮົາເນາະ ຫຼືວ່າໜຶ່ງໃນຫ້າເນາະ ແຕ່ວ່າອັນ ກັບລຳອັນທີຫ້າເພິ່ນບໍ່ໄດ້ເອົາມາສະແດງອອກວ່າຊັ້ນ ສຳລັບມື້ນີ້ເນາະ. ຂໍສຽງຕົບມືຈາກບັນດາທ່ານແຂກຜູ້ມີກຽດເນາະ ໃຫ້ກຳລັງໃຈກັບທາງຂະບວນຟ້ອນຈາກທາງ ມ.ຕົ້ນ ທາດອີງຮັງ ແລະກະເຊີນບັນດາທ່ານຕິດຕາມຮັບຊົມໃນອັນດັບຕໍ່ໄປ. ເຈົ້າ ສຳລັບເນື້ອໃນໃຈຄວາມສຳລັບບັນດາບົດຟ້ອນລຳຄອນສະຫວັນເນາະ ເຊິ່ງເປັນສິລະປະຈາກມັດທະຍົມຕົ້ນທາດອີງຮັງ ກອນໂດຍອາຈານດອກເພັງ ແດນຈຳພອນ ປະທານໂທດເນາະ, ລຳໂດຍນາງສາວ ມຸກດາວັນ ສັນຕິພອນເນາະ, ອອກແບບບົດຟ້ອນໂດຍອາຈານ ຄາວີ ໄຊປັນຍາເນາະ, ຄວບຄຸມການສະແດງໂດຍອາຈານ ສີໄສ ກຸນລະວົງສາ ແລະ ຄູອາຈານມັດທະຍົມຕົ້ນ ທາດອິງຮັງ. ຕົ້ນ ໂພນສະຫວ່າງໃຕ້ເນາະ ຮຽນສະເໜີຂອງນ້ອງສາວຕາເນາະ ລາຍງານບັນດາທ່ານແຂກຜູ້ມີກຽດໄດ້ຮັບຊາບ. ເຈົ້າ ທີ່ເປັນຂະບວນຟ້ອນທີ່ກຳລັງກ້າວເຂົ້າມາສຳລັບທາງດ້ານໜ້າຜາມໄຊ ແຕ່ກັບທາງດ້ານການກະກຽມເຂົ້ານາແຊງແລ້ວ ຍັງໄດ້ເຮັດວຽກການກະສິກຳ ເປັນຕົ້ນແມ່ນການປູກຝັງ ແລະ ລ້ຽງສັດ ເພື່ອແກ້ໄຂຊີວິດການເປັນຢູ່ໃຫ້ຄອບຄົວ ເພື່ອຈະໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ. ນອກຈາກວຽກກະສິກຳແລ້ວ ປະຊາຊົນຊາວບ້ານຊອກ ຍັງໄດ້ມີວຽກງານຕ່າງໆ ເຊັ່ນ ການ ແລ້ວແຕ່ແມ່ນໃຊ້ສຽງດົນຕີປະກອບ. ແຊບອກ ມີການແຍ່ໄຂ່ມົດແດງວ່າຊັ້ນເນາະ ເຊິ່ງເອີ້ນວ່າເປັນອາຫານພື້ນບ້ານເນາະ ປະຈຳລະດູ ກໍວ່າແມ່ນບັນດາທ່ານແຂກຜູ້ມີກຽດ. ທຳມະຊາດ ດົງນາຕາກທີ່ສວຍງາມ ທົ່ງບຶງຂາມ ງາມສຸດແສນ ບ້ານສັງແຄນແດນລືຊື່. ໜ່ວຍວັນນະຄະດີໂຮງຮຽນມັດທະຍົມສົມບູນໂພນສິມ ຈະມານຳສະເໜີບົດຟ້ອນຊາວໜຸ່ມມ່ວນຊື່ນ ມາໃນຈັງຫວະຕັງຫວາຍ ມີຈຳນວນທ່ອນ 40 ຄົນ. ໄທຕາໄຫຼມັດແອວ. ເນື້ອໃນຂອງບົດແມ່ນສະແດງເຖິງຄວາມເບີກບານມ່ວນຊື່ນຂອງຊາວໜຸ່ມ ຫຼັງຈາກເກັບກ່ຽວແລ້ວກໍມີການມ່ວນຊື່ນ. ຕອນຄ່ຳຄືນມີການເຂັນຝ້າຍ ປິດຝ້າຍ ອິ້ວຝ້າຍ ພວກຊາວໜຸ່ມກໍມາຫຼິ້ນຫຍອກໄຍ່ບ່າວສາວດ້ວຍຄວາມມ່ວນຊື່ນ. ເຊີນທຸກໆທ່ານຮັບຊົມໄດ້. ໂອ້ ເປັນກ່ອນເລີຍ.